ສະບາຍດີທ່ານຜູ້ຊົມທຸກທ່ານ. ມື້ນີ້ກໍກັບມາພົບກັນໃໝ່ ທີ່ວ່າມາຕຶກປາຢູ່ໃກ້ໆບ້ານນີ້ແຫຼະ ກໍບໍ່ໄດ້ໄປໃສ ແຕ່ວ່າຄິດວ່າມາຄົນດຽວກໍວ່າແມ່ນເນາະ. ພວກນັ້ນເຂົາຢູ່ເທິງພຸ້ນ ເຂົາບໍ່ໄດ້ຕຶກ ເຂົາມານັ່ງຊຸມກັນຊື່ໆເນາະ. ແຕ່ວ່າສຳລັບຜູ້ຫາປາແທ້ແມ່ນຂ້ອຍຜູ້ດຽວ. ກໍຂ້ອຍແກ່ງໄປນີ້ແຫຼະ ຕາມພາສາທີ່ວ່າຄົນມັກຕຶກເບັດເນາະ ກິນບໍ່ກິນກໍມາຢູ່ຊັ້ນ. ແຕ່ວ່າຢູ່ລຸ່ມນີ້ກໍນ້ຳກໍເລິກເຕີບເນາະ ນ້ຳສູງກວ່າປີກາຍ. ປີກາຍນ້ຳ ຕອນນັ້ນນີ້ມີໝາກຫີນໜຶ່ງໂປໂລຂຶ້ນຫັ້ນ ແຕ່ວ່າປາກິນດີທີ່ສຸດ. ປີກາຍຂ້ອຍບັກຫຼາຍ ຂ້ອຍປ່ອຍປາຢູ່ນີ້ນະ ໂຕບັກໃຫຍ່ຂ້ອຍກໍໄດ້ ປາອ່ອນອ້າຍຂ້ອຍໄດ້ຮອດ 20 ນິ້ວພຸ້ນນະ ປ່ອຍ. ປາໄຜ່ຄືກັນ ປາໄຜ່ກໍກາຍ 26 27 ນິ້ວຂຶ້ນໄປຮອດ 30 ປາຍນິ້ວ ກໍປ່ອຍກັນຢູ່ເຂດນີ້ແຫຼະ. ຖ້າຜູ້ໃດສົນໃຈກໍເປີດເບິ່ງໄດ້ເນາະ ຢູ່ປີກາຍ. ແຕ່ວ່າປີນີ້ກໍບໍ່ເຄີຍໄດ້ເທື່ອ ແຕ່ວ່າຕອນຕົ້ນປີຫັ້ນມາຕຶກຂີ້ເດືອນ ໄດ້ແຕ່ປາປາກກັບປາດຸກເນາະ. ແຕ່ວ່າມື້ນີ້ມາແກ່ງ ເລີ່ມແກ່ງແລ້ວ ເພາະວ່າມັນໄຂ່ໆແດ່ຫັ້ນນະ ເບິ່ງຄືວ່າເປັນຕາແດ່ຫັ້ນນະ ກໍລົງມາແກ່ງເບັດ. ກໍໃສ່ຫຼາຍຍີ່ຫໍ້ເນາະ ແກ່ງເນາະ. ພຸ້ນນະ ເຂົາຂີ່ເຮືອຢູ່ຟາກພຸ້ນນະ ເປັນວິດີໂອປະກອບເນາະ ຄືດີຄືກັນ. ຂີ່ເຮືອຊີດູ ບັກຫຼາຍຄົນນະ ຢູ່ທາງຫຼັງມັນບັກຫຼາຍ ມັນໄປໄກເຕີບແລ້ວມັນກໍກັບຄືນມານີ້ ຜູ້ເກົ່າເມື່ອກີ້ນີ້ແຫຼະ. ແຕ່ວ່າມັນກໍຢູ່ເຂດຂ້ອຍຕຶກນີ້ມັນນ້ຳບໍ່ຮອດ ນ້ຳຂອງ ນ້ຳທີ່ວ່າເຟື່ອນ ຜຸເຟື່ອນມານະ ຫຼືວ່າອັນຄື້ນມານະ ບໍ່ຮອດດອກ. ແຕ່ເຫັນ ທີ່ເຫັນນີ້ກໍແມ່ນທຳມະດາ ນ້ຳໄຫຼແບບນີ້. ອັນນີ້ເຂົາໃຊ້ເບັດເກົ່າໆ ມາລອງເບິ່ງ. ອັນນີ້ມັນເອັກຄາລິເບີ ຊື່ມັນນະ ເບັດມັນງ່ຽງນ້ອຍໆ ຄົມໆ ບໍ່ທົນທານສຸດ ມັນຮ້ອນ ມັນເອົາສີມາໂປະໃສ່ນັ້ນນະ. ແກ່ງໄປສີ່ຫ້າບາດ ແລ້ວກໍຕຶກໆໆໆໆມາໂລດ. ມັນປາວອນອາຍກິນແບບນີ້ນະ ຄັນປາໄຜ່ມັນຕຶກບາດດຽວໂລດ ຈາດໂລດ ບັດນັ້ນນະ ມັນແຮງ. ປານີ້ມັນກໍແຮງກັນ ແຕ່ວ່າມັນກໍເມື່ອຍໄວຄືກັນ. ຄືວ່າແລ້ວມັນເກາະດຶງຂຶ້ນເນາະ. ນີ້ໃຫຍ່ເຕີບ ນີ້ມັນປາວອນອາຍນີ້ນະ. ປານີ້ເຂົາໃຫ້ເອົາ 32 ຊັງຕີແມັດ ຫາ 47 ຊັງຕີແມັດ ຕ່ຳກວ່າ 32 ເອົາບໍ່ໄດ້ ສູງກວ່າ 47 ເອົາບໍ່ໄດ້ ຕ້ອງເອົາຢູ່ໃນລະຫວ່າງກາງເນາະ. ປາໂຕນີ້ຄາດຄະເນວ່າປະມານ 40 ຂຶ້ນໜ້າ ແຕ່ບໍ່ຮອດ 47 ເນາະ. ຈະແທກໃຫ້ເບິ່ງເດີ. ນີ້ແມັດໆນີ້ 42 ຊັງຕີແມັດນີ້ ຍັງໄດ້ຢູ່. ເອົາ ອັນນີ້ກໍສຳລັບທ່ານໃດທີ່ວ່າສົນໃຈເນາະ ຢາກໄດ້ຈອກເນາະ ກໍມີທີ່ຢູ່ໃຫ້ເບິ່ງຢູ່ນຳເຟສບຸກເນາະ ສາມາດສັ່ງຊື້ໄດ້. ເອົາ ຂອບໃຈຫຼາຍໆ. ໂຕທີໜຶ່ງຂອງປີນີ້ນະ ບໍ່ທຳມະດາເດ້ ມັນຫາຍາກຂະໜາດປາປີນີ້ນະ ນ້ຳມັນຫຼາຍ ບໍ່ຮູ້ວ່າປາຢູ່ໃສ. ເອົາ ເທົ່ານັ້ນເນາະ ຂອບໃຈຫຼາຍໆທີ່ຕິດຕາມຮັບຊົມ. ໂອກາດໜ້າພົບກັນໃໝ່. ສະບາຍດີ.